ລົດລຸ້ນນີ້ນີ້ ຖ້າຫາກວ່າໄປເຫັນຢູ່ແຄມທາງນີ້ ເຮົາຕ້ອງຄິດວ່າແມ່ນລົດເພິ່ນຂາຍເຫຼັກເສດແຫຼະ ຄິດວ່າລົດທີ່ວ່າໃຊ້ການບໍ່ໄດ້ນະພີ່ນ້ອງເອີຍ. ແຕ່ວ່າມັນມາເຫັນກັບກອງເຂົ້າແບບນີ້ນີ້ກະ ໂອ້ຍ ກະຈົນຍອມ ຈົນຍອມເຈົ້າຂອງເພິ່ນລະໄປ. ຄືວ່າກະສາມາດດັດແປງ ແລ້ວກະຊຸບຊີວິດມັນຂຶ້ນມາເຮັດວຽກໄດ້ຄືກັນເນາະ. ສຳລັບລົດປັ່ນເຂົ້າລຸ້ນນີ້ນີ້ນະ ສຸດຍອດເລີຍ. ເບິ່ງແມ ເກົ່າແທ້ເກົ່າວ່າເດ້. ໂອ້ ລຸ້ນໃດອີກເນາະພີ່ນ້ອງເອີຍ. ອັນໃດບໍ່ເຄີຍເຫັນກະໄດ້ເຫັນບາດເທື່ອນີ້. ລົດປັ່ນເຂົ້າພີ່ນ້ອງເອີຍ ບໍ່ແນ່ໃຈວ່າລຸ້ນໃດ. ອັນນີ້ກະບັງເອີນອີກ ບໍ່ໄດ້ຕຽມເລີຍ ບັງເອີນມາເຫັນອີກພີ່ນ້ອງ ແຄມທາງກະເລີຍແລ່ນລົງມາເບິ່ງ. ໂອ້ ໄປເບິ່ງລົດເຂົາເຈົ້າກ່ອນພີ່ນ້ອງ ລຸ້ນໃດນີ້ ປັດຕິໂທ. ບໍ່ຮູ້ວ່າ ບໍ່ຄິດວ່າເພິ່ນຈະເອົາລົດລຸ້ນນີ້ມາ ແຕ່ວ່າຮູ້ຢູ່ວ່າເພິ່ນຊິປັ່ນເຂົ້າກອງນີ້ນະ. ນາເພິ່ນ 3 ໄຮ່ວ່າຊັ້ນ ກອງເຂົ້າກອງບັກໃຫຍ່ ແບບວ່າເຂົາໃສ່ໄອ້ຈັກຕັດຫຍ້າກ່ຽວນະພີ່ນ້ອງ. ດຽວຂໍເບິ່ງລົດ. ເຫັນຫຍັງບໍ່ພີ່ນ້ອງ? ໝໍ້ນ້ຳ. ໄອ້ຢະ ລຸ້ນໃດບໍ່ແນ່ໃຈ. ສັງເກດເບິ່ງໝໍ້ນ້ຳເພິ່ນ ໃສ່ສາຍຢາງຕໍ່ ເປັນຈັກອີ່ຫຍັງບໍ່ແນ່ໃຈ. ຄັນບໍ່ຖາມເຈົ້າຂອງເພິ່ນນີ້ບໍ່ຮູ້ແລ້ວ. ຈັກປັ່ນກັນນ້ອຍໆຢູ່ດອກ ປະມານ 4 ຟຸດນີ້ມັ້ງ ຄິດວ່າຈັກລຸ້ນນີ້ນະ ໄອ້ຕູ້ຫັ້ນນະ ຕູ້ປັ່ນຫັ້ນນະພີ່ນ້ອງເອີຍ. ແຕ່ວ່າລົດນີ້ຍັງບໍ່ແນ່ໃຈມາຈາກໃສ ລຸ້ນໃດ. ຄ້າຍໆລົດຊົງຄືທະຫານໜ້ອຍໜຶ່ງເດ້. ບາງເທື່ອກໍຈະດັດໃສ່ລົດເຄື່ອງຂອງອີຊູຊູນີ້ແຫຼະ. ເພິ່ນໃຫ້ສັນຍານວ່າມີບັນຫາກັບໄອ້ນ້ຳມັນບໍ? ໂອ້ ຕ້ອງຄົນຮູ້ໃຈອີ່ຫຼີລົດລຸ້ນນີ້ພີ່ນ້ອງເອີຍ. ຢູ່ບ່ອນອື່ນບໍ່ມີຜູ້ໃດກ້າໃຊ້ເດ້ພີ່ນ້ອງ. ໃຊ້ໄດ້ແຕ່ຢູ່ລາວນີ້ແຫຼະລຸ້ນນີ້ນະ ເພາະວ່າຊ່າງດັດເດ້. ພຸ້ນ ຢູ່ທາງນັ້ນກໍຍັດເຕັມປໍລໍເລີຍ. ໄອ້ຢະ ສົງໄສແຂນມັ້ງຈຸດນັ້ນເນາະ. ເພິ່ນກຳລັງເອົາມືໄປດັນເຟືອງລົງ ແກບລົງຫັ້ນນະ ເອົາລີດລົງ. ເພິ່ນກຳລັງເລີ່ມສະຕາດພໍດີ ຫວ່າງເຮົາກາຍມາເຫັນ ຈະມີບັນຫາ ຮູ້ສຶກວ່າມັນຈະແຄ້ນ. ເອົາ ເບິ່ງອີກແປັບໜຶ່ງກ່ອນພີ່ນ້ອງເອີຍ. ໂອ້ ລົມຕີກັບວ່າຊັ້ນເດ້. ປົກຫົວເຈົ້າຂອງແທ້ໆ ງານນີ້ນະ. ສຸດທ້າຍກະເປັນລຸ້ນຂອງກະເສດພັດທະນາພີ່ນ້ອງເອີຍ. ສັງເກດເບິ່ງກາເພິ່ນຂອງແທ້ເລີຍເນາະ. ກະເສດພັດທະນາ ລຸ້ນຊິງເປື່ອຍຈຳໂບ້ ແຕ່ວ່າເປັນລຸ້ນຈັກແບບ 4 ຟຸດ. ຊິງເປື່ອຍຈຳໂບ້ນີ້ບໍ່ຢາກເຫັນນະ ຕົວໜັງສືຢາກລົບເລື່ອນໄປໜ້ອຍໜຶ່ງ. ແຕ່ວ່າກາຂອງກະເສດພັດທະນາຮູ້ສຶກວ່າຈະຊັດເຈນເດ້. ກະເສດພັດທະນາ ຈັກລຸ້ນນີ້ 4 ຟຸດ ແຕ່ວ່າມື້ນີ້ເຮົາສອບຖາມເພິ່ນ ເພິ່ນວ່າເປັນຈັກຂອງໂຕໂຍຕ້າວ່າຊັ້ນເດ້. ລົດມາຈາກກົມກອງໂຕໂຍຕ້າ ເພິ່ນປະມູນອອກ. ອ້າວ ລົມມາທາງນີ້ລະພີ່ນ້ອງເອີຍ. ເອົາ ດຽວເຮົາເບິ່ງລີລາການປັ່ນເຂົ້າຂອງເພິ່ນອີກເທື່ອໜຶ່ງ. ຮູ້ສຶກວ່າເກົ່າອີ່ຫຼີພີ່ນ້ອງເອີຍ. ເປັນຈັກຂອງໂຕໂຍຕ້າວ່າຊັ້ນເດ້ ນີ້ນະ. ລຸ້ນນີ້ຕ້ອງໃຊ້ຕົວຊ່ວຍເດ້. ນີ້ສັງເກດເບິ່ງ ລາວເອົາໄອ້ແນວໄອ້ ເພື່ອໄປຍັດໆ ເອົາໄມ້ໄປແຍ່ຊ່ວຍເນາະ ເພື່ອລະບາຍເຟືອງອອກ. ສຳລັບຈຸດນີ້ກະປ່ອນເຂົ້າໄປໄດ້ເລື້ອຍໆ ເທື່ອລະມັດ ເທື່ອລະມັດ. ສຸດຍອດເລີຍ. ໂອ້ ເປັນຈັກ 4 ຟຸດພີ່ນ້ອງເອີຍ ຂອງກະເສດພັດທະນາ ລຸ້ນຊິງເປື່ອຍຈຳໂບ້ຄືກັນ. ລຸ້ນນີ້ ສັງເກດເບິ່ງສາຍພານ ກໍໄປຕາມອາຍຸການຂອງມັນຫັ້ນລະຫວາ. ລົດກໍເກົ່າ ຄົນກໍແກ່ ຄືເຂົາເວົ້າຫັ້ນລະພີ່ນ້ອງເອີຍ. ຕ້ອງໄດ້ຍັດເຟືອງໄປເປັນຊ່ວຍມັນ ເພາະວ່າລະບົບມັນອາດຈະບໍ່ນັ້ນແລ້ວເນາະ. ຊ່ວຍມັນໜ້ອຍໜຶ່ງຫັ້ນລະຫວາ. ໂອ້ ກອງເຂົ້າກອງບັກໃຫຍ່ພີ່ນ້ອງເອີຍ ແຕ່ວ່າເປັນເຂົ້າແບບ ໃຊ້ຈັກຕັດຫຍ້າ ມັນກໍເລີຍຢາກເປືອງຫຼາຍໄປໜ້ອຍໜຶ່ງ. ໂອ້ ກໍພໍໄດ້ຢູ່ເດ້ພີ່ນ້ອງ ເບິ່ງລີລາການຍັດການປ້ອນເຂົ້າຂອງເພິ່ນກໍຖືວ່າປ້ອນໄປໄດ້ເລື້ອຍໆ. ໂອ້ ເຂົ້າໂຕນີ້ຢາກປຽກແດ່ເດ້ນີ້ ເຂົ້າຢາກຊຸ່ມແດ່ ເພາະວ່າອາດຈະມີບັນຫາກ່ຽວກັບຝົນ ຝົນຮຳເປັນຊ່ວງເປັນຊ່ວງໄປຊ່ວງນີ້ນະພີ່ນ້ອງເອີຍ. ຢູ່ຊ່ວງເດືອນຕຸລາຄືກັນ ສຳລັບຄລິບວິດີໂອນີ້ເນາະ. ສຳລັບພິກັດຈຸດນີ້ກໍຢູ່ເຂດບ້ານນາກຸງເວີຍ ບ້ານນາກຸງ ເມືອງໄຊທານີເດີພີ່ນ້ອງເອີຍ. ທົ່ງນາເພິ່ນກໍເປັນແບບທົ່ງຄ່ອຍໆ ແບບມີຫ້ວຍມີຮ່ອງດອກຈຸດນີ້ນະ ແຕ່ວ່າເຂົ້າເພິ່ນງາມເດ້. ຈຳນວນໜຶ່ງກຳລັງກ່ຽວກໍມີ ກຳລັງກ່ຽວກໍມີ ກຳລັງຖອກກໍຍັງມີອີກ. ສຳລັບພິກັດ ສຳລັບນາເຂດນີ້ເນາະພີ່ນ້ອງ. ໂອ້ ເມື່ອກີ້ພາກັນຖາມຂອງເພິ່ນແລ້ວວ່າເພິ່ນປັ້ນແບບໃດ. ສຳລັບຈຸດນີ້ເພິ່ນອອກແບບ 15 ຖອກໜຶ່ງເດ້ພີ່ນ້ອງ. 15 ເປົາ ແລ້ວຈະ ລົດເພິ່ນຈະເກັບເປົາໜຶ່ງຫັ້ນນະ. ລາຄາແຕ່ລະພື້ນທີ່ແຕ່ລະບ່ອນນີ້ບໍ່ຄືກັນເດ້. ສຳລັບການບໍລິການກ່ຽວກັບຄ່າບໍລິການ ຄ່າປັ້ນນີ້ເນາະ ຈະບໍ່ຄືກັນ. ຖອຍລົງມາເບິ່ງລົດອີກທີໜຶ່ງກ່ອນພີ່ນ້ອງເອີຍ. ເກົ່າກຶກເລີຍ. ຄິດວ່າໄປບໍ່ໄດ້ ແຕ່ວ່າເມື່ອກີ້ຖາມເພິ່ນ ເພິ່ນວ່າສາມາດຂັບເຄື່ອນສີ່ລໍ້ໄດ້ ເພາະວ່າມັນມີເພົາໜ້າເດ້ ເປັນໂປ່ງໜ້າ ມັນຈະມີໂປ່ງຢູ່ທາງໜ້າ ເດີ ສັງເກດເຫັນ. ແຕ່ວ່າດຽວເຮົາໄປເບິ່ງກ່ອນ ເວລາເພິ່ນຕໍ່ເພົາໄປຫາຕູ້ປັ່ນເນາະ ເພິ່ນຈະຕໍ່ລັກສະນະໃດ. ອໍ ເພິ່ນຖອດອັນນັ້ນອອກ ຖອດເພົາແລ່ນອອກ ແລ້ວກໍມາສຽບໃສ່ ແລ້ວກໍມາຕໍ່ເຂົ້າກັບໄອ້ໂຕຕູ້ປັ່ນເນາະ ຈະເປັນເພົາຂອງຕູ້ປັ່ນ. ໂຕນີ້ແມ່ນເພົາຫາໂປ່ງໜ້າ ເປັນລັກສະນະນີ້. ສຸດຍອດເລີຍ ລຸ້ນນີ້ຕ້ອງຄົນຮູ້ໃຈອີ່ຫຼີ. ສັງເກດເບິ່ງໝໍ້ນ້ຳກໍແລ້ວ. ລຸ້ນນີ້ນີ້ ເວລານ້ຳຊິໝົດນີ້ຮູ້ດີປານຫຍັງ ເພາະວ່າຕັ້ງຢູ່ເທິງໜ້າເລີຍເດ້. ສຸດຍອດເລີຍພີ່ນ້ອງເອີຍ. ເກົ່າກຶກ ແຕ່ວ່າໃຊ້ງານດີເດ້. ສັງເກດເບິ່ງເຟືອງອອກແມ ຈວດໆໆເລີຍ. ກະເມື່ອກ່ອນຈະເປັນລົດຈາກກົມກອງພີ່ນ້ອງ ແບບວ່າເພິ່ນປະມູນອອກ ແບບວ່າລົດເພິ່ນໝົດອາຍຸການນຳໃຊ້ເນາະ ເພິ່ນກໍມາປະມູນອອກ ເພາະວ່າມັນຈະ ແຕ່ລະປີດົນໆເພິ່ນຈະປະມູນລົດເກົ່າທີ່ວ່າໃຊ້ການບໍ່ໄດ້ນະ ເພິ່ນກໍເອົາອອກມາແລ້ວກໍມາດັດ ມາແປງມາດັດຕື່ມ ກໍມາໝູນໃຊ້ເປັນລົດປັ່ນເຂົ້າລັກສະນະນີ້ນີ້ແຫຼະ. ໂອ້ ທໍ່ໄອເສຍເພິ່ນກໍແຕ່ງອີກຕ່າງຫາກເດ້ພີ່ນ້ອງເອີຍ. ເຈີທໍ່ສູດອີກ ສຸດຍອດເລີຍ. ມັນຢາກແຄ້ນບາງໜຶ່ງຫັ້ນ ຕ້ອງໄດ້ມີໄປເຄຍ ຍ້ອນວ່າເຂົ້າປຽກວ່າຊັ້ນເດ ເຟືອງມັນປຽກ ເຟືອງບໍ່ຄ່ອຍແຫ້ງ. ຖ້າຫາກວ່າເປັນເຟືອງແຫ້ງດີເດ ກໍບໍ່ໄດ້ກິ້ມດອກເພິ່ນວ່າ. ແຕ່ວ່າເຟືອງມັນປຽກຕ້ອງໄດ້ກິ້ມຊ່ວຍ ມັນຢາກແຄ້ນ. ຝຣັ່ງເນາະ ຝຣັ່ງຕ່າງປະເທດເພິ່ນມາເຫັນເພິ່ນຍອມເລີຍ. ລາວນີ້ຍັງໃຊ້ລົດເກົ່າປານໃດກໍສາມາດຟື້ນ ດັດແປງຟື້ນຄືນມາໃຊ້ການໄດ້ວ່າຊັ້ນເດ. ຝຣັ່ງຍອມເລີຍວ່າຊັ້ນຕໍ່ໄປ. ຢູ່ທາງຝັ່ງໄທນີ້ຄິດວ່າຄືຊິບໍ່ກ້າໃຊ້ດອກພີ່ນ້ອງເອີຍ. ແຕ່ວ່າຢູ່ ສປປ ລາວນີ້ເພິ່ນເກັ່ງເລື່ອງດັດແປງ ເລື່ອງເພີ່ມເຕີມອັນນີ້ອັນນັ້ນຊັ້ນເດ້. ກໍສາມາດເອົາມານຳໃຊ້ໄດ້ຄືເກົ່າ. ຊ່ວງລົດຂອງເພິ່ນກະນາຍທ້າຍຖືວ່າມານັ່ງຫຼິ້ນສວຍນະພີ່ນ້ອງ. ປະກະສອບເພິ່ນຫ້ອຍຕົງແລ່ງຢູ່ທ້າຍພຸ້ນເລີຍ. ແບບວ່າກັບຜູ້ປ້ອນເຂົ້າກໍຍັດໄປເລື້ອຍໆເນາະ. ເຂົ້າກໍຄ່ອຍໄຫຼລົງໃສ່ເປົາ ໃສ່ກະສອບ. ດຽວເບິ່ງພີ້ແຫຼະ ກະວ່າມັນໃກ້ຊິເຕັມແລ້ວກໍຈັ່ງຍ່າງໄປແກ່ອອກມາຊັ້ນໃດ໋. ສຳລັບລົດລຸ້ນນີ້ນີ້ ແບບຄ່ອຍເປັນຄ່ອຍໄປຫັ້ນນະ. ຕ້ອງຄົນຮູ້ໃຈໄປນຳ ຊິເລັ່ງລີບຄືລົດໄວລຸ້ນນີ້ບໍ່ໄດ້. ສັງເກດເບິ່ງເຟືອງກໍອອກປາບເປັນໄລຍະໄລຍະໄປ ຕໍ່ເນື່ອງກັນຢູ່ຕະຫຼອດຢູ່ຄືກັນ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກຄືເກົ່າພີ່ນ້ອງເອີຍ. ສັງເກດເບິ່ງເຟືອງເພິ່ນກໍປ່ອນໄປໄດ້ເລື້ອຍໆເດ້ ເຖິງມັນຈະເກົ່າແຕ່ວ່າມັນກໍຍັງແຮງເດ້ ລົດຄັນນີ້ນີ້ນະ. ເປັນຂັບເຄື່ອນສີ່ລໍ້ພຸ້ນໃດ໋ ເຫັນວ່າຈັ່ງຊັ້ນກໍໄດ້. ມີວິນພ້ອມຮຽບຮ້ອຍ ສະເທືອນນ້ຳສະເທືອນບົກຄືກັນ. ຫຼາຍບ່ອນຫຼາຍສະຖານທີ່ພີ່ນ້ອງເອີຍ ຄັນນີ້ກໍອີກສະຖານທີ່ໜຶ່ງເນາະ. ແຕ່ລະສະຖານທີ່ລາຄາກໍບໍ່ຄືກັນ ຄືເຮົາເວົ້າໄປເມື່ອກີ້ນີ້ແຫຼະພີ່ນ້ອງເອີຍ. 15 ຖອກໜຶ່ງ ສຳລັບຈຸດນີ້ນີ້ເນາະ ຢູ່ເຂດບ້ານນາກຸງນີ້ເນາະ. ຖ້າຫາກວ່າເພິ່ນໄດ້ 15 ເປົາ ລົດເພິ່ນຈະໄລ່ເອົາເປົາໜຶ່ງທັນທີເລີຍ ສຳລັບຄ່າບໍລິການ. ຄລິບວິດີໂອນີ້ເຮົາກໍຈົບໄປກັບບັນຍາກາດຂອງລົດປັ່ນລຸ້ນເກົ່າກຶກນີ້ແຫຼະພີ່ນ້ອງເອີຍ. ບໍ່ແນ່ໃຈວ່າຈັກລຸ້ນໃດ ລົດຈະເປັນລຸ້ນໃດ. ມີແຕ່ເອົາບັນຍາກາດປັ່ນມາໃຫ້ທຸກທ່ານໄດ້ຮັບຊົມໄປນຳ. ສຳລັບຊ່ວງທ້າຍເດືອນຕຸລາ ປີ 2025 ອີກຄັ້ງໜຶ່ງ ທາງ ສປປ ລາວເນາະ. ກໍຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີ. ເອົາໄວ້ຕິດຕາມໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.